ລົດໂດຍສານທຸກຄົນເນາະ ເມືອງວິລະບູລີເຕັມເລີຍທຸກຄົນ ເລິກທາງເພື່ອຊິຮອດພໍດີຄ່ຳມືດ. ໂອ້ໂຫ ບ້ານໜອງບົວລາວ. ກາບທັກທາຍສະບາຍດີ FC ທຸກຄົນນະ. ວິດີໂອນີ້ເຮົາກໍມຸ່ງໜ້າອອກແຕ່ຈຸດຊຸມເມືອງວັງ ທຸກຄົນ ເມືອງວິລະບູລີ ແຂວງສະຫວັນນະເຂດ ມຸ່ງໜ້າເຂົ້າສູ່ຕົວເມືອງ ເມືອງວິລະບູລີນະ. ມື້ນີ້ກໍເດີນທາງກັບບ້ານ ເນື່ອງຈາກນ້ຳຖ້ວມພີ່ນ້ອງ ທາງບ້ານຫາພີ່ນ້ອງມາຊ່ອຍຂົນເຄື່ອງຂົນຂອງອອກແຕ່ບ້ານເນາະ ເນື່ອງຈາກວ່ານ້ຳຊິຖ້ວມພີ່ນ້ອງເອີຍ ທາງເມືອງຊົນນະບູລີນະ. ມື້ນີ້ກໍສາມ ສີ່ ຫ້າຕົວເມືອງເນາະ ທີ່ເຮົາຜ່ານ ໜ້າຈະ 7 ໂມງແລງຮອດເນາະ ເພາະວ່ານ້ຳຖ້ວມທາງ ພີ່ນ້ອງບໍ່ຮູ້ຊິເຂົ້າທາງໃດໄດ້. ໃຫ້ເຮົາຕິດຕາມຮັບຊົມກັນໄປ. ໂອ້ ສະພາບເສັ້ນທາງນີ້ສຸດໂຫດເລີຍທຸກຄົນເອີຍ ມື້ນີ້ນະ. ແຕ່ຈຸດຊຸມເມືອງວັງຫາເມືອງວິລະບູລີເປັນທາງແດງທຳມະດາ ເສັ້ນທາງເລກ 10 28A ນະທຸກຄົນນະ. ເຮັດໃຫ້ຫຍຸ້ງຍາກໃນການສັນຈອນ ຈັກອີ່ສັງຢາໃດ ອຶກຄະລຶກຢູ່ທຸກຄົນເອີຍ ຄືເຫັນແຫຼະເນາະ. ການໄປການມາກໍຫຍຸ້ງຍາກ ທາງລາດຢາງຈັກເຫິງບໍ່ເລີຊິໄດ້ເນາະ. ກໍຄືວ່ານັ້ນແຫຼະພີ່ນ້ອງ ເປັນຂຸມເປັນບໍ່ ທາງລາດຢາງກໍຖ້ານ້ຳໜັກເກີນເນາະ. ນີ້ແຫຼະຄືສະພາບເສັ້ນທາງສຸດໂຫດ ລຸຍເປັນລຸຍ ບຸກເປັນບຸກທຸກຄົນເອີຍ. ເສຍດາຍແຕ່ລົດເນາະ ລົດຈັກມໍເຕີໄຊເດີນທາງມື້ນີ້ກໍໄດ້ ໄລຍະທາງກໍ 270 ກິໂລນະ ແຕ່ວ່າບາງຄັ້ງກໍຝົນຕົກ ບໍ່ໄດ້ອັບເດດໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມເນາະ. ເສັ້ນທາງນີ້ເປັນເສັ້ນທາງເລກ 10 ຖ້າລະດູແລ້ງນີ້ລັດຮອດສູນ ແຕ່ຈຸດຊຸມເມືອງວັງໄປໄຊເຊໂນກໍໄດ້ເດີ ເມືອງອຸທຸມພອນທຸກຄົນ ໃຊ້ເລກທີ 13 ໃຕ້ເນາະ. ແຕ່ປັດຈຸບັນນີ້ໄປບໍ່ໄດ້ແລ້ວທາງນັ້ນນະ ເຮັດໃຫ້ຕ້ອງໄດ້ເຂົ້າມາທາງເມືອງວິລະບູລີ ອອກມຸ່ງໜ້າເຂົ້າສູ່ເມືອງເຊໂປນ ເສັ້ນທາງເລກ 9 ເນາະ. ໄດ້ທຸກຄົນເອີຍ ແຕ່ເຮົາກໍອອກແຕ່ເຊົ້າໆ ແຕ່ 5 6 ໂມງເຊົ້ານະ ເພາະວ່າລະດູຝົນນີ້ເຮົາຕ້ອງໃຊ້ເວລາດົນນະ ຂະໜາດແຕ່ຈຸດຊຸມເມືອງວັງໄປຫາເມືອງວິລະບູລີເນາະ ເຂດຈຸດຊຸມນີ້ກະໃຊ້ເວລາຢູ່ 2 ຊົ່ວໂມງເຄິ່ງ ຫຼືເຜີໆ 3 ຊົ່ວໂມງເນາະ. ເຮົາແລ່ນລົດໄວບໍ່ໄດ້ ໃຊ້ເກຍ 1 ເກຍ 2 ເກຍຕ່ຳທຸກຄົນເອີຍ ເນື່ອງຈາກວ່າຫົນທາງມັນລຳບາກຫຼາຍນະ. ການຜະຈົນໄພໃນຄັ້ງນີ້ ບໍ່ຮູ້ວ່າຊິເປັນຈັ່ງໃດເນາະ. ບຸກນ້ຳບຸກຕົມພີ່ນ້ອງເອີຍ ລຸຍຂີ້ຕົມຂີ້ໂບະເນາະ. ສະພາບເສັ້ນທາງບ້ານເຮົາແບບນີ້ແຫຼະ ທາງລາວເຮົານີ້ພີ່ນ້ອງເອີຍ ຈັກເຮັດແນວໃດຈຶ່ງຊິໄດ້ທາງດີຄືໝູ່ເນາະ. ຄືເວົ້າແຫຼະ ໄດ້ຊ່ຳນີ້ກໍໄຄກວ່າບໍ່ໄດ້ທຸກຄົນເອີຍ ພໍໄດ້ໄປມາໄດ້ ເຂົາເຈົ້າກໍແປງນຳຢູ່ໄດ໋. ບາງຄັ້ງກໍຊາວບ້ານເຖິງກະໂຄງການອີ່ຫຍັງເພິ່ນຕ່າງໆໄດ໋ ກໍພໍໄປມາໄດ້ ເຖິງມັນຊິເປັນຂີ້ຕົມແດ່ ໄດ້ພີ່ນ້ອງເອີຍເນາະ. ມື້ນີ້ກໍຍັງໄຄ ຝົນບໍ່ຕົກປານເລີທຸກຄົນເອີຍ ມັນຕົກແຕ່ມື້ກາງຄືນນະ ເຮັດໃຫ້ມັນເປັນຂີ້ຕະເລຢູ່ເນາະ. ຕາມສະພາບເສັ້ນທາງນີ້ແຫຼະ ອາດຈະໄດ້ພົບປະຜູ້ຄົນ ເຮັດກິດຈະກຳແນວເລີ ພາບທຳມະຊາດສວຍງາມແນວໃດ ເອົາມາຝາກມາຕ້ອນພີ່ນ້ອງເນາະ. ມື້ນີ້ກໍມີງານດ່ວນ ຢ້ານນ້ຳຖ້ວມເຮືອນທຸກຄົນ ກໍເລີຍກັບກະທັນຫັນເນາະ ເຮັດໃຫ້ຫຍຸ້ງຍາກໃນການສັນຈອນຄືວ່າແລ້ວແຫຼະ. ບ້ານພີ່ເມືອງນ້ອງ ບ້ານເພິ່ນນັ້ນລົງໝົດແລ້ວ ແຖວເມືອງວິລະເລີ່ມລົງແລ້ວທຸກຄົນ ແຕ່ເມືອງຊົນນະບູລີ ເມືອງຈຳພອນ ເມືອງສອງຄອນເນາະ ເຂດນັ້ນນີ້ກຳລັງຂຶ້ນຢູ່ທຸກຄົນເດ້. ນ້ຳຂຶ້ນແຕ່ວັນທີ 10 ນະ ປ່ານນີ້ຍັງບໍ່ລົງ ຂຶ້ນໄປເຕັກນາ. ຍາດພີ່ນ້ອງໂທມາວ່າ ນ້ຳຈະຂຶ້ນເຮືອນແລ້ວເດີວ່າຊັ້ນ ມາເບິ່ງແດ່ເດີບ່າວວົງເອີຍວ່າຊັ້ນ. ກໍເລີຍໂທໃຫ້ພີ່ນ້ອງໄປຂົນເຄື່ອງຂົນຂອງຊ່ອຍພີ່ນ້ອງເອີຍ ຫາຊ່ອຍໃຫ້ເພິ່ນກິນນ້ຳກິນໃນເລັກໆນ້ອຍໆນີ້ແຫຼະເນາະ. ເຮົາກໍບໍ່ມີປານໃດ ຄືເວົ້າແຫຼະ ທ້ອງຊົນນະບົດທີ່ຫ່າງໄກ ກັບເມືອໄປພັດນ້ຳຖ້ວມເຮືອນທຸກຄົນເອີຍ. ເຂົາວ່ານ້ຳຊິຖ້ວມເຮືອນເລີຍເດີວ່າຊັ້ນ ຂົນຂອງອຶກກະທຶກໜຶ່ງເນາະ. ແຕ່ວ່າຄລິບວິດີໂອເພິ່ນກໍບໍ່ໄດ້ ໂອ້ ລົດຄາແລ້ວທຸກຄົນນີ້ ລົດປະລິບປະໂລນີ້ຄາແລ້ວນີ້ ມັນຈຸປົງເຮັດຜູ້ຂຸດອຶກກະທຶກຢູ່ທຸກຄົນເອີຍ. ໂອ້ ສະພາບເສັ້ນທາງ ພໍໄດ້ແຕ່ໄປນຳຮ່ອມມັນຕີລົດໃຫຍ່ເຂົານີ້ແຫຼະພີ່ນ້ອງເອີຍເນາະ. ເຂ ຂີ້ຕົມນີ້ບໍ່ໃຫ້ເວົ້າເລີຍ ລົດເປີ້ນເປັນເປີ້ນ ລຸຍເປັນລຸຍ ບຸກເປັນບຸກ ໂຊມັນນີ້ຕ້ອງໄດ້ເອົາລີນໄປເສີມຕະຫຼອດ. ນີ້ແຫຼະຄືສະພາບເສັ້ນທາງໃນລະດູຝົນ ເຮັດໃຫ້ຫຍຸ້ງຍາກໃນການສັນຈອນທຸກຄົນເອີຍ. ຈາກໃຊ້ເວລາຊົ່ວໂມງໜຶ່ງ ໃຊ້ເວລາເປັນ 2 ຊົ່ວໂມງບາດນີ້ເນາະ. ຈາກໃຊ້ເວລາໄປທັງວັນ ເຮົາຕ້ອງໄດ້ເມືອແຕ່ເຊົ້າ ແຕ່ສ່ຽວ ແຕ່ 4-5 ໂມງເຊົ້າເນາະ ເພາະວ່າການເດີນທາງເຮົາລ່າຊ້າລົງໄປ ເຮົາກໍຕ້ອງໄດ້ອັນນັ້ນເນາະ. ຈາກທີ່ເຄີຍອອກ 7-8 ໂມງເຊົ້າ ເຮົາຈະຕ້ອງໄດ້ອອກແຕ່ 4 ໂມງ ຄ່ອຍເຮັດຄືຫອຍໄຕ່ນີ້ແຫຼະທຸກຄົນເອີຍເນາະ. ບຸກເປັນບຸກ ບືນເປັນບືນ ລຸຍຕົມລຸຍໂຄນ ບ່ອນໃດຍາກແທ້ເຮົາບຸກ ບ່ອນໃດທຸກແທ້ເຮົາຜ່ານຜ່າ ບ່ອນໃດຫຍຸ້ງຍາກຈັ່ງໃດເຮົາລຸຍ ເຮົາຜ່ານໄປໃຫ້ມັນໄດ້ທຸກຄົນເອີຍ. ເບິ່ງວ່າລະໃຈມັກເນາະ. ມື້ນີ້ກະໄດ້ໂອກາດເດີນທາງອອກແຕ່ເຊົ້າ ໄຄແຕ່ຝົນບໍ່ຕົກຫ້ຳແດ່ ທາງກໍພໍດີມັນເປັນຂີ້ຕົມປະເລະປະລະ ພໍດີມັນກຳລັງເຍອະແຮງນະທຸກຄົນເອີຍ ປະເລະປະລະເນາະ ຄືເຫັນນັ້ນແຫຼະ ເຮັດໃຫ້ຫຍຸ້ງຍາກໄດ໋ ແຕ່ເຮົາກໍລຸຍຕໍ່ໄປເນາະ ຄືເວົ້ານັ້ນແຫຼະ ໃຈສູ້ໃຈອົດໃຈທົນ ເພິ່ນວ່າ ກ້າວອົດກ້າວເຍີນ ຫາກຈະໄດ້ຮອດຈຸດໝາຍປາຍທາງເນາະ. ແນວໃດກໍຝາກຕິດຕາມຮັບຊົມກັນໄປ ພີ່ນ້ອງທຸກໝ່ອງທຸກບ່ອນເນາະ. ອັນນີ້ຄືເມືອງ ມຸ່ງໜ້າເຂົ້າເມືອງວິລະບູລີເນາະ ແຕ່ຈຸດຊົມເມືອງວັງ ສະພາບເສັ້ນທາງເປັນແບບນີ້ແຫຼະ ໃນລະດູຝົນ ລະດູແລ້ງກໍຈະມີແຕ່ທະເລໝອກ ພີ່ນ້ອງເອີຍ ທະເລໝອກຄວັນເນາະ. ແບບນີ້ແຫຼະພີ່ນ້ອງເອີຍ ບັນຍາກາດເນາະ ລຸຍແລ້ວລຸຍອີກ ຊາວບ້ານເຂົາເຈົ້າ ໂອ້ຍ ຫາກໍອອກມາແຕ່ຫາໜໍ່ໄມ້ເຕັມກະຕ່າເພື່ອມັນ ທຸກຄົນນະ ເພື່ອຢູ່ເພື່ອກິນ ນີ້ແຫຼະ ຊາວບ້ານເຂົາເຈົ້າກະໄດ້ຍ້ອນເກັບຜັກຫັກໜໍ່ ໃນທາງນີ້ກໍໄລ່ງົວ ໄລ່ງົວໄປເລກແລ້ວພີ່ນ້ອງ ບາງບ່ອນກໍນ້ຳຖ້ວມເນາະ ຄືວ່ານັ້ນແຫຼະ ມັນຫຍ້າຫິວຍຸກ. ບາດນີ້ກໍເຮົາກໍມາຮອດເມືອງວິລະບູລີແລ້ວນະ ແຕ່ເມືອງວິລະບູລີໄປຫາຈຸດຊົມເມືອງວັງ ແຕ່ຈຸດຊົມເມືອງວັງເຂົ້າມານີ້ກະ 40 ກິໂລ 38 ກິໂລນີ້ແຫຼະ ແຕ່ວ່າໃຊ້ເວລາຢູ່ 2 ຊົ່ວໂມງເຄິ່ງ ຫຼື 3 ຊົ່ວໂມງເນາະ ມັນແລ່ນລົດຊ້າທຸກຄົນເອີຍ ຈົນຂັດເມື່ອແລມືນະເນາະ. ໄດ ເຮົາເຂົ້າມາຮອດເມືອງວິລະບູລີກໍຈະເປັນທາງຢາງເນາະ ຫຼັງຈາກນັ້ນກໍມຸ່ງໜ້າຕໍ່ ອອກແຕ່ເມືອງວິລະບູລີກໍທາງຢາງແດ່ ທາງຫີນແດ່ ແລ້ວກໍຈະມີລົດບັນທຸກໜັກເດ້ ລາກແກ່ວັດຖຸສິ່ງຂອງຫຍັງຕ່າງໆ ເຄື່ອງຈັກ ໄປຊັ້ນແຫຼະ ບໍ່ຮູ້ນຳເພິ່ນດອກອັນນີ້ເນາະ. ໂອ້ ພີ່ນ້ອງເອີຍ ຂະໜາດຝົນຕົກຫາກະຢາກກໍຈົນອອກຄວັນ ຄວາມມັນໜັກເນາະ ລົດບັນທຸກເອີຍ ທຸກຄົນເອີຍ ມີສະຕິລະມັດລະວັງ. ຫຼັງຈາກອອກແຕ່ນີ້ກໍຈະເຈີທາງເລກ 9 ເນາະ ມຸ່ງໜ້າຂຶ້ນສູ່ເມືອງເຊໂປນ ເມືອງພີນ ເຊໂປນ ໄປຮອດເມືອງພະລານໄຊ ກໍຈະແວ່ບ້ານສະໜາໄຊເນາະ ເມືອງຊົນ ບ້ານໃກ້ເມືອງຊົນ ສ້າງເມືອງ ສ້າງເມືອງເດ້. ຫຼັງຈາກນັ້ນແລ້ວກໍຈະເຈີກັບເສັ້ນທາງທີ່ຍາກ ຫຼັງຈາກນັ້ນເນາະ ໝົດທາງຢາງກໍເຈີທາງທຳມະດາທຸກຄົນເອີຍ ຫຍຸ້ງຍາກຂະໜາດໃນການສັນຈອນນີ້ ໂອ້ຍ ບໍ່ໃຫ້ເວົ້າເລີຍນະ ໝຸ່ນປຸຍໆປານເຕະເຫັດພຸ້ນແຫຼະທຸກຄົນເອີຍ. ເອີຍ ຜູ້ເລີກກໍບໍ່ຢາກພົບຢາກພໍ້ລະ ທີ່ທາງລຳບາກ ແຕ່ເຮົາກໍລຸຍຕໍ່ໄປເນາະ. ເຂົາກໍເອົາຫີນເອົາຫຍັງມາລົງຢູ່ໄດ໋ທຸກຄົນເອີຍ ມາປົວແປງຢູ່ທາງນີ້ ແຕ່ວ່າລົດບັນທຸກໜັກແກ່ຕະຫຼອດ ເຮັດໃຫ້ມັນກໍເປ່ເພນຳ ແປງໄປນຳ ບາງບ່ອນກໍມີດິນເຈີນ ດິນຫຍັງ ດິນລົ້ມ ໂອ້ຍ ອຶກກະທຶກ ເຮັດໃຫ້ຫຍຸ້ງຍາກໃນການສັນຈອນໃນລະດູຝົນ ມີສະຕິລະມັດລະວັງ ຟັງຂ່າວຟັງຫຍັງຕະຫຼອດໄດ໋ທຸກຄົນເອີຍ ເນາະ. ບາດນີ້ເຮົາກໍມາຮອດຊາຍແດນເມືອງວິລະບູລີກັບເມືອງເຊໂປນແລ້ວນະ ບ້ານຜາຂະເຍາະ ພີ່ນ້ອງເນາະ. ພູເຂົາອັນນີ້ເຮົາຈະເຫັນບ້ານຜາຂະເຍາະ ແລະ ລົດລາງພາຫະນະນີ້ ໂອ້ຍ ຫຍຸ້ງຍາກຫຼາຍເຂດນີ້ທຸກຄົນເອີຍ ບໍ່ແມ່ນແນວອື່ນດອກ ເສຍດາຍລົດຫັ້ນນະ ມັນບຸຂີ້ຕົມກະດະກະດໍ ບໍ່ວ່າແຕ່ລົດນ້ອຍ ລົດໃຫຍ່ ລົດອີ່ຫຍັງຕ່າງໆ. ໂອ້ຍ ຝົນຕົກບາດນີ້ທຸກຄົນເອີຍ ແຮ່ງມະໂນໃນ ຝົນຕົກເຂົ້າມາອີກ ກໍຊິໄດ້ຖ່າຍທຳໃຫ້ພີ່ນ້ອງເລັກໆນ້ອຍໆເນາະ ຕອນຝົນຕົກນີ້ເນາະ ແລ້ວກໍຈະໝົດໄປລະທຸກຄົນ. ອັນນີ້ແຫຼະຄືເຫັນສະພາບເສັ້ນທາງ ຈະເປະເລະປະລະແບບນີ້ ສຸດທາງອາຍະເລີຍທຸກຄົນເອີຍ ບໍ່ແມ່ນງ່າຍເນາະ. ນີ້ແຫຼະຄືສະພາບເສັ້ນທາງເມືອບ້ານເຮົາ ກວ່າຈະໄດ້ເຂົ້າມາອີກ ມີແມ່ນງ່າຍພີ່ນ້ອງເອີຍ. ນີ້ແຫຼະ ບາງພີ່ນ້ອງກໍ ໂອ້ຍເນາະ ເພື່ອຊິໄດ້ຄ່ານ້ຳມັນລົດບໍ່ແມ່ນງ່າຍເດ້ທຸກຄົນເອີຍ ໝົດຫຼາຍ. ແຕ່ວ່າຍ້ອນຄວາມມັກເນາະ ຢາກໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມບັນຍາກາດບ້ານນັ້ນບ້ານນີ້ ເພື່ອຊິໄດ້ໄປເຂດຫ່າງໄກສອກຫຼີກ ມີແມ່ນງ່າຍ. ໂອ້ໂຫ ເຕີດ ດິນເຈີນແຖວນີ້ທຸກຄົນເອີຍ ປຸຍໆ ແຖວນີ້ມີແຕ່ດິນເຈີນນີ້. ນີ້ແຫຼະເນາະ ແຕ່ເຂົາເຈົ້າກໍປົວແປງນຳຢູ່ໃດ໋ ຂາຍຢູ່ເດ້ ນ້ຳລາດເດ້ເຂດນີ້ ເຮັດໃຫ້ເຈີນ ຂາຍ ລົ້ມລົງມາແຕ່ພູເນາະ ເຮັດໃຫ້ຫຍຸ້ງຍາກໃນການສັນຈອນຕາມທາງ. ເຂົາເຈົ້າກໍໄດ້ແປງນຳຢູ່ທຸກຄົນເລີຍ ແປງຕະຫຼອດເລີຍ ໂຍທາທິການ ວິທະຍຸນະ ລຳບາກຫຼາຍ. ເພິ່ນກໍໄດ້ທັງໄຟຟ້າ ໄຟຟ້າເດ້ ຢ່າໄດ້ທຸກຄົນເອີຍ ເພິ່ນຂຸ້ນຂ້ຽວເຮັດຢູ່ເນາະ. ຊຸມຊົນພົ້ນທຸກ ມີສຸກພາຍໜ້າ ພາໃຫ້ໄດ້ໃຊ້ຄວາມສະດວກສະບາຍທຸກຄົນເລີຍເນາະ. ນີ້ຄືພາບບັນຍາກາດໃນການເດີນທາງ ເອົາມາໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມລະຫວ່າງຊຸມຊົນເມືອງບັງ ຫາເມືອງວິລະບູລີ ຫາເມືອງເຊໂປນ ຫາເມືອງພີນ ຫາເມືອງພະລານໄຊ ແລ້ວກະຫາເມືອງຊົນນະບູລີເນາະ. ສະຖານະການຈະເປັນແບບນີ້ລະພີ່ນ້ອງເອີຍເນາະ ທີ່ເຮົາໄດ້ມາສຳຜັດຕົວຈິງແລ້ວ ໂອ້ ຫົນທາງເປີເປີ້ນຫຼາຍ ລົດນີ້ຕ້ອງໄດ້ຈອດໃສ່ນ້ຳມັນລີດຢອດ ເຄັ່ງໂຊລົດ ເພາະວ່າຂີ້ດິນເຂົ້າທຸກຄົນເອີຍ. ດິນເຈີນ ໂອ້ ດິນຖະຫຼົ່ມລົງມາ ໜ້າເປັນຕາຢ້ານເດ້ ໜ້າຝົນນີ້ທຸກຄົນ. ເຈີນໝົດເນາະ. ລົດນີ້ຕ້ອງໄດ້ຈອດໄວ້ນີ້ແລ້ວລະ ລົດແມັກໂຄ ລົດຈົກນີ້ຕ້ອງໄດ້ແປງທາງເຈີນມາເປັນທາງເນາະ. ໄດ້ທຸກຄົນເອີຍ ໄລຍະທາງ 270 80 ເກືອບວ່າໃຊ້ເວລາເບິດມື້ ແຕ່ບໍ່ຢາກຮອດທຸກຄົນ 12 ຊົ່ວໂມງເນາະ. ແຕ່ 4 5 ໂມງເຊົ້າ ຮອດ 6 ໂມງແລງ 7 ໂມງ ແມ່ນງ່າຍເດ້ເນາະ. ນີ້ລະຄືສະພາບເສັ້ນທາງຂອງເມືອງວິລະບູລີເນາະ ທີ່ເຮົາໄດ້ເບິ່ງໄດ້ຊົມນີ້. ສະພາບທາງນີ້ກວ້າງ ປູຫີນຢ່າງດີ ແຕ່ເປັນຂີ້ຕົມທຸກຄົນ ເພາະວ່າລົດບັນທຸກໜັກມັນຢຽບຫຼາຍ ເຮັດໃຫ້ສະພາບອາກາດບໍ່ເອື້ອອຳນວຍ ນັ້ນກໍຄືຝົນຕົກໃສ່ ເຮັດໃຫ້ເປັນຂີ້ຕົມ ເປັນໂບກ ເປັນໜອງ ເປັນຂຸມ ອີ່ຫຍັງຕ່າງໆເນາະ ລຸຍເປັນລຸຍ ບຸກເປັນບຸກ ລົດແຕ່ລະຄັນນີ້ທຸກຄົນເອີຍ. ຖ້າຜູ້ໃດຂີ່ໂດຍສານມານີ້ ໂອ້ຍ ຫູດັບຕັບໄໝ້ ເຜລີເມົາແດ່ນີ້ ມີໄດ້ກິນຮອດເຂົ້າໝົດມື້ໄດ໋. ເພາະວ່າເມົາລົດກະປານນີ້ ເສັ້ນທາງແບບນີ້ທຸກຄົນເອີຍ ໃສ່ເກຍ 1 ເກຍ 2 ເຂົາເຈົ້າໄປກໍໄດ້ເນາະ. ຈະມອງຈະຫຼຽວໄປທາງໃດກໍຈະໄດ້ເຫັນແຕ່ຂີ້ຕົມຂີ້ໂບະ ພີ່ນ້ອງເອີຍເນາະ. ແບບນີ້ລະໄດ໋ ທີ່ແຕ່ເຮົາມາເສັ້ນທາງນີ້ເນາະ ລຸຍເປັນລຸຍ ແລ້ວກໍເຫັນລົດບັນທຸກໜັກອີ່ຫຍັງຕ່າງໆ ຢາກແຊງກໍຍາກ ເນື່ອງຈາກວ່າຂີ້ຕົມຂີ້ໂບະທຸກຄົນເອີຍ. ກໍຍັງໄຄແດ່ ມັນເປັນຂີ້ຝຸ່ນເນາະ ເຂົາຢູ່ໄກເພິ່ນກໍໄດ້ ໄດ໋. ນີ້ແຫຼະພີ່ນ້ອງເອີຍ ຄືສະພາບເສັ້ນທາງຂອງເມືອງວິລະບູລີໄປຫາເມືອງເຊໂປນ ແລະກະແຕ່ເມືອງພະລານໄຊໄປຫາເມືອງຊົນກໍລຳບາກອີກທຸກຄົນເອີຍ. ມີແຕ່ລຳບາກກໍລຳບາກນະ. ຄັນລຳງ່າຍມັນກໍຊິບໍ່ໄດ້ລຳບາກແຫຼະເນາະທຸກຄົນເນາະ ຄືເຫັນນັ້ນແຫຼະ. ນີ້ແຫຼະຄືສະພາບເສັ້ນທາງ ເຮົາກໍໄດ້ເບິ່ງວິວທຳມະຊາດສອງຟາກຂ້າງສວຍໆງາມໆເນາະ ໃຫ້ພໍ່ແມ່ພີ່ນ້ອງໄດ້ມາຕິດຕາມຮັບຊົມພີ່ນ້ອງເອີຍ. ຈັດໄປມື້ນີ້ກໍໄດ້ ທັງລົດໃຫຍ່ລົດນ້ອຍເຮົາກໍໄດ້ເຫັນ ທັງທາງຍາກເຮົາກໍໄດ້ເຫັນເນາະ. ຜູ້ເລີມີເຄີຍກາຍໄປກາຍມາແຖວເມືອງວິລະບູລີ ຍາມຝົນນີ້ ພີ່ນ້ອງມີສະຕິລະມັດລະວັງເນາະ. ບາງເທື່ອກໍນ້ຳຖ້ວມທາງອີກໄດ໋ ເພາະນ້ຳຖ້ວມທາງອີກ ທີ່ເຮົາມາກໍໄດ້ ມີແມ່ນງ່າຍໄດ໋ພີ່ນ້ອງ. ບາງບ່ອນກໍຈົນໄດ້ຫາມລົດຫາມລາງອີ່ຫຍັງຕ່າງໆ ໄປຫາຍາດຕິພີ່ນ້ອງ ກາຍທາງອີ່ຫຍັງແດ່ ຊອຍດຽວເນາະ. ເດີນທາງໄປເລື້ອຍໆ ລຸຍໄປເລື້ອຍໆ ພີ່ນ້ອງເອີຍເນາະ. ຄືວ່າແຫຼະ ຫົວຫຼາຍຫຼັກຈຶ່ງໝັ້ນ ພີ່ນ້ອງຫຼາຍຊັ້ນມັນຈຶ່ງດີເນາະ. ມີຜູ້ມາເຂົ້າມາເບິ່ງມາຊົມ ເຮົາກໍມີກຳລັງໃຈໃນການເຮັດຄລິບຕໍ່ໆໄປເນາະ. ເວົ້າຫຼາຍຢ່າຫ່າງ ພີ່ນ້ອງເອີຍ ລຸຍກັນຕໍ່ເນາະ. ນີ້ແຫຼະຄືລົດບັນທຸກໜັກ ເຮົາກໍໄດ້ຕາມກົ້ນໄປຢູ່ແນວນີ້ແຫຼະ ໄປຈົນສຸດຈົນສ່ຽວ ໄປຈົນຮອດຈົນເຖິງຈຸດໝາຍປາຍທາງ ພີ່ນ້ອງເອີຍນະ. ທາງຊ່ຳໃດລຳບາກ ແຕ່ເຮົາກໍບຸກ ທາງເທົ່າໃດທຸກ ແຕ່ເຮົາກໍຜ່ານຜ່າເນາະ. ຂານອາສາລຸຍໃຫ້ພີ່ນ້ອງໄດ້ມາຕິດຕາມຮັບຊົມ ໄດ້ເບິ່ງບັນຍາກາດໃນຍາມສວາຍໆ ພີ່ນ້ອງເອີຍ. ຄືຈະໃກ້ຮອດເມືອງເຊໂປນແລ້ວທຸກຄົນເອີຍເນາະ. ນີ້ແຫຼະຄືບັນຍາກາດໃນການເດີນທາງມື້ນີ້ ການເດີນທາງເດີພີ່ນ້ອງເດີ ມາຝາກມາຕ້ອນພີ່ນ້ອງສູ່ຄູ່ສູ່ຄົນເນາະ. ບາງຄັ້ງກະຝົນຕົກ ບາງຄັ້ງກະເຈີຝູງສັດເລ້ງ ບາງຄັ້ງກະເຈີລົດໃຫຍ່ ບາງຄັ້ງກະເປັນແຕ່ຂີ້ຕົມແບບນີ້ນະ ໄປພໍບໍ່ເຫງົາພີ່ນ້ອງເອີຍ ສະຫຼັບຫັ້ນສະຫຼັບນີ້ເນາະ. ຄືເວົ້ານັ້ນແຫຼະ ໄດ້ເບິ່ງໄດ້ຊົມໄດ້ເຫັນ ເພື່ອຊິໄດ້ພໍເມັດງາກໍຕ້ອງພໍຫີນຊາ ຫີນກາ ຫີນຊາຍ ພີ່ນ້ອງເອີຍ ພີ່ນ້ອງເອີຍເນາະ. ລຸຍ ລຸຍເນາະ. ທາງເຂົ້າລົດໂດຍສານທຸກຄົນເນາະ ເມືອງວິລະບູລີເຕັມເລີຍທຸກຄົນ ເລິກ ທາງເພື່ອຊິຮອດພໍດີຄ່ຳມືດ. ໂອ້ເຕີ ເຕັມເລີຍທຸກຄົນເອີຍ ລົດໂດຍສານເນາະ ເພາະວ່າໃຊ້ເກຍໜຶ່ງເກຍສອງຈົນຮອດພຸ້ນເລີຍທຸກຄົນເອີຍ. ຈະລໍ ຕໍ່ດອກ ບ້ານໜອງບົວລາວ. ໄປນຳແມ່. ຮະ? ໄປຄື ເຈົ້າກໍງົງຂຶ້ນມາເຮີ້ຍ. ໄປໃສ? ໄປໃສ? ລົດໄຖພີ່ນ້ອງ. ສະພາບລົດເຮົາທຸກຄົນ ຄືເຫັນແລ້ວບຸກຂະໜາດ ລົດບຸກ ຊ່ວງລ່າງນີ້ໝຸ່ນໝົດ ບໍ່ເຖິງເລີຍນະ.